ສະບາຍດີ ສະບາຍດີ. ສະບາຍດີ ບໍ່ແມ່ນຢູ່ເຮືອນເດີ ອັນນີ້ມັນຢູ່ຫ້ອງການລາວສະຕາເດີ ອັນນີ້ມັນຢູ່ຫ້ອງການນະ ຫ້ອງການບ່ອນຈັດລາຍການນະ ອັນນີ້ມັນຢູ່ບ່ອນຈັດລາຍການນະ. ໄລຍະນີ້ແມ່ນໄລຍະເປີດເພງຢູ່ ເປີດເພງຢູ່ ອ້າວ ບ່ອນໜຸ່ມກີນ້ອຍຈັດລາຍການເປັນ ເຈົ້າ ບໍລິສັດອາຫານເສີມເກມປິໂກ້. ນີ້ເຫັນບໍ່ ເບື້ອງຫຼັງໃນການຮັບສາຍໂທລະສັບຊີ້ແຫຼະທ່ານຜູ້ຊົມ. ເຈົ້າ ມີຕົວແທນທົ່ວປະເທດ ອັນນີ້ແມ່ນສຳນັກງານໃຫຍ່ເດີ. ໂທມາແຕ່ໃສເນາະ? ນີ້ ບໍ່ແກ້ວມີເນາະ ຮ້ານນາງແກ້ວມະນີ ຢູ່ບ້ານຫ້ວຍຊາຍເໜືອ. ອັນນີ້ແມ່ນເພິ່ນຮັບສາຍກັບຕົວແທນ ຮັບສາຍລູກຄ້າທີ່ໂທມາສັ່ງເຈນຕິໂກ້ ເຫັນບໍ່? 180,000 ຕໍ່ໜຶ່ງກັບ ມີ 30 ເມັດ ກິນໄດ້ເດືອນໜຶ່ງເຈົ້າ. ເບິ່ງກິລິຍາເພິ່ນນະ ນີ້ສຸພາບສະຕີ. 480,000 ເຫັນບໍ່? ເຈົ້າ ແມ່ນແລ້ວເຈົ້າ ຢູ່ບ້ານຫ້ວຍຊາຍເໜືອ. ຮູ້ຢູ່ເນາະ? ເຈົ້າ ຂອບໃຈຫຼາຍໆ ໂຊກດີ. ມື້ນີ້ນີ້ຈັກ ອໍເດີໄປຈັກຄົນລະ? ຫຼາຍເລີຍ ຫຼາຍເລີຍ. ແມ່ນ ອໍເດີຫຼາຍ ໂດຍສະເພາະໂປຣໂມຊັນໃໝ່. ໂປຣໂມຊັນໃໝ່ ໄດ້ຮັບຊື້ຫາກັບ ໄດ້ລາຄາຕົວແທນ ແລ້ວຫຼຸດອີກ 20% ຖືກຢູ່ລ້ານປາຍ ບໍ່ຮອດ 2 ລ້ານຊ້ຳ. ນີ້ມາອີກແລ້ວ ມາອີກແລ້ວ ນີ້ ເຫັນບໍ່ ຮັບສາຍ ເຈນຕິໂກ້ຮັບສາຍຕະຫວາດຕະໄຫວ ບໍ່ວ່າງເລີຍ ໂທມາໂລດ ຮັບສາຍບໍ່ວ່າງເລີຍ. ອາທິດນີ້ບໍ່ມີງານເດີນະ ອາທິດນີ້ໜຸ່ມກີນ້ອຍບໍ່ມີງານນະ ງານວົງດົນຕີ. ຄັນຜູ້ໃດມີງານ ງານເຫຼືອກໍມອບໆໃຫ້ແດ່ນະ ຈັດລາຍການຢູ່ຫ້ອງການນີ້ແຫຼະ. ອັນນີ້ບ່ອນຈັດລາຍການນະ ບໍ່ມີງານກໍຈັດລາຍການ ນີ້. ສະບາຍດີ ສະບາຍດີທຸກຄົນເນາະ. ມືກ້ອງໄປໃສວະ? ມືກ້ອງເພິ່ນ ຕອນນີ້ແມ່ນເປີດເພງເມັດເລ. ໂອ້ໂຫ ມຶງ ນີ້ມືກ້ອງກະດຽວວ່າແມ່ນຫຍັງ? ຕອນນີ້ແມ່ນເປີດເພງເມັດເລ. ສະບາຍດີທຸກຄົນເດີ. ຖ້າເບິ່ງທາງອັນເຟສບຸກແລ້ວ ກໍຢ່າລືມກົດຕິດຕາມ ກົດຊັບສະໄຄຣບ໌ທາງຢູທູບໃຫ້ແດ່ເດີ. ນີ້ຄືສະຕູຂອງພວກເຮົານະ ສະຕູໂທລະພາບລາວສະຕາ. ອັນນີ້ແມ່ນສາກຂຽວ ອັນນີ້ແມ່ນສາກ ຈັກໜ້ອຍຈົບລາຍການໜຸ່ມກີນ້ອຍ ລາຍການເຮຮາໄປແລ້ວ ກໍແມ່ນຕໍ່ລາຍການໂຕນີ້ເນາະ. ຫຼັງຈາກຕໍ່ລາຍການນີ້ແລ້ວ ກໍຊິມີສາກຂຽວ ອັນນີ້ແມ່ນສາກຂຽວ ມາດຕະຖານ ເຫັນບໍ່? ນີ້ ມາດຕະຖານ ມາດຕະຖານ ມາດຕະຖານເນາະ. ໄລຍະນີ້ຟັງເພງແບບເມັດເລນະ ຟັງເພງແບບເມັດເລ. ທີມງານເຮົາກໍແຕ່ລະພະແນກ ແຕ່ລະຄົນກໍຖືວ່າເຮັດວຽກແຕກຕ່າງກັນໄປເນາະ ເຮັດວຽກໃຜເຮັດວຽກມັນ ໃສ່ໃຈ. ຢ່າລືມເນາະ ກົດຕິດຕາມ ກົດຊັບສະໄຄຣບ໌. ອັນນີ້ກໍແມ່ນພະແນກປະຊາສຳພັນ ນ້ອງຄົນງາມ ເຫັນບໍ່? ຕັ້ງໃຈເຮັດວຽກ. ນີ້ ສາວລາວສະຕາຄົນງາມ. ອັນນີ້ກໍອີກໜຶ່ງພະແນກ. ສະບາຍດີຕຸກຕາ ຕຸກຕາເບິ່ງຢູ່ໃນຂະນະນີ້. ບາດນີ້ມາເຄາະຫ້ອງຂອງ ປອກ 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 ຫ້ອງຫຍັງ? ອັນນີ້ແມ່ນຫ້ອງຫຍັງ? ຫ້ອງພິທີກອນ ໜຸ່ມປ້ອມ. ເຫຼືອແຕ່ນ້ອງກິນນີ້ຢູ່ຄົນດຽວ ນ້ອງກິນນີ້ຢູ່ຄົນດຽວ ເຫງົານອນ. ຈັກໜ່ອຍຈະເຂົ້າມາໃໝ່. ບາດນີ້ຫ້ອງຄວບຄຸມສະວິດເຊີ. ອັນນີ້ແມ່ນໂປຣດິວເຊີ ອັນນີ້ແມ່ນໂປຣດິວເຊີລາຍການເມືອງລາວວັນນີ້ກຳລັງເບິ່ງ. ອັນນີ້ກຳລັງຂໍ້ມູນເນາະ ຫາຂໍ້ມູນເບິ່ງການເຮັດວຽກ. ອັນນີ້ກໍກຳລັງກຽມເຂົ້າ ກຳລັງກຽມເຂົ້າລາຍການ. ຈົບລາຍການໜຸ່ມກີນ້ອຍແລ້ວກໍແມ່ນລາຍການເມືອງລາວວັນນີ້ເນາະ. ເອົາ ອັນນີ້ແມ່ນທີມງານຢູ່ເບື້ອງຫຼັງ ອັນນີ້ແມ່ນທີມງານສະວິດເຊີເນາະ. ເອົາເຂົ້າໄປໃໝ່. ນີ້ ອັນນີ້ແມ່ນລັດສະນິກອນຄວບຄຸມເຄື່ອງສຽງເນາະ. ນີ້ທີມງານຢູ່ເບື້ອງຫຼັງ ອັນນີ້ເບື້ອງຫຼັງ ອັນນີ້ສຽງໄມເລສນະ ນີ້ສຽງແກ້ວເນາະ ຄວບຄຸມໃນການເປີດເພງ ຂໍເພງນະ ທີມງານສະວິດເຊີນະ ມໍນິເຕີຂຶ້ນມາປຶບ ນີ້ກຳລັງອອກອາກາດ ເຫັນບໍ່? ມື້ນີ້ເຮົາໃຫ້ເບິ່ງເບື້ອງຫຼັງນະ ການເຮັດວຽກຂອງທີມງານເຮົາເນາະ ນີ້ຄວບຄຸມນະ ຫາຜູ້ໃດທີ່ຍັງບໍ່ເຄີຍເຫັນມານະ ນີ້ຄືລາຍການ ໜຸ່ມກີນ້ອຍກຳລັງຈັດລາຍການຢູ່ ແຕ່ວ່າຕອນນີ້ກຳລັງເປີດເພງ. ເຮັດໃນຕົມກໍບໍ່ເປີດ ບໍ່ ນະ ບາດນີ້ໄປເບິ່ງພະແນກຕັດຕໍ່ ເບິ່ງພະແນກຕັດຕໍ່ ແລະ ພະແນກບັນນາທິການ ວ່າເຂົາເຈົ້າເຮັດຫຍັງຢູ່ເນາະ ສຳລັບໂທລະພາບລາວສະຕາເຮົາ. ອັນນີ້ນ້ອຍນະ ໄປໃສ? ເຂົ້າຫ້ອງນ້ຳ. ອ່ະ ພາໄປເບິ່ງພະແນກຕັດຕໍ່ ພະແນກບັນນາທິການ ບ່ອນເອົາຂ່າວ ກອກ ກອກ ກອກ. ອັນນີ້ແມ່ນພະແນກນັກຂ່າວບັນນາທິການເຮົາເນາະ ທີມງານເອົາຂ່າວ. ມື້ນີ້ໃຫ້ເບິ່ງເບື້ອງຫຼັງເນາະ ຢ່າລືມເບິ່ງແລ້ວກົດຕິດຕາມ ກົດຊັບສະໄຄຣບ. ອັນນີ້ນີ້ເຫັນບໍ່ ໄປເອົາຂ່າວຈະເຫັນຜູ້ນີ້ຕະຫຼອດ. ຊື່ຈັ່ງໃດເນາະນີ້ເນາະ? ສຸນັນໄຊ ສຸນັນໄຊ ຊື່ຫຼິ້ນ ຊື່ຫຼິ້ນ ໜຶ່ງ ຊື່ໜຶ່ງເນາະ ກຳລັງຕັດຕໍ່ຂ່າວນະ. ອັນນີ້ກໍຄືກັນ ສາວໂປຣດິວເຊີຄົນງາມ ຊື່ຫຍັງເນາະ? ກຸ້ງເດີ ນ້ອງກຸ້ງນະ. ນີ້ເຫັນບໍ່? ອັນນີ້ແມ່ນໜ່ວຍງານຂ່າວຂອງເຮົາເນາະ ໜ່ວຍງານເກັບກຳຂ່າວ. ອັນນີ້ແມ່ນອີກໜຶ່ງທີມງານ ຊື່ວ່າຈັ່ງໃດ? ຊື່ສອນ. ອັນນີ້ຮັບໜ້າທີ່ ທຳໜ້າທີ່ຫາຂ່າວ ຫາຂ່າວ ຫາຂໍ້ມູນ ເສີດຂໍ້ມູນ. ນ້ອງກຸ້ງເດ ຮັບໜ້າທີ່ຫຍັງ? ຕັດຕໍ່ຂ່າວ ຕັດຕໍ່ຂ່າວ ເປີດລາຍການ ເປີດລາຍການ. ຄົນງາມເນາະ ເຫັນຢູ່ເພິ່ນໂພສເຟສບຸກນີ້ງາມ ເບິ່ງ ເອົາແຕ່ທາງຂ້າງ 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 ເອົາແຕ່ທາງຂ້າງ. ອັນນີ້ທີມງານໜ່ວຍຂ່າວ ແລ້ວກະພ້ອມດ້ວຍບັນນາທິການນະ. ນີ້ກຳລັງປຶກສາຫາລືກັນ. ເອົາແຕ່ທາງຂ້າງເລີຍ. ຕິດຕາມໄດ້ ຕິດຕາມລາຍການ ຕິດຕາມໄດ້. ອັນນີ້ແມ່ນລາຍການຫຍັງຂອງເຮົາ ເອົາຂ່າວລາຍການ ລາຍການເມືອງລາວ ລາຍການເມືອງລາວ ຕໍ່ຈາກໂຕນີ້ໄປເລີຍແມ່ນບໍ່ນີ້? ແມ່ນລະ ແມ່ນລະ ຕໍ່ຈາກລາຍການອ້າຍກີນ້ອຍໄປເລີຍ. ແມ່ນແລ້ວ ດຽວນີ້ນີ້ແຫຼະເນາະ ຕິດຕາມຂ່າວ. ມື້ນີ້ມີຂ່າວຫຍັງທີ່ວ່າຈຸດເດັ່ນໆ ສຳຄັນພິເສດແດ່? ໂຄໂຣນາ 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 ຂ່າວອັບເດດໂຄໂຣນາ. ເອົ້າ ຄືເຂົາເຈົ້າວ່າກິນໄຂ່ແລ້ວມັນຕໍ່ຕ້ານເດ້. ມື້ແລງ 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 ມີຄຳຕອບຫວາ? ມີຄຳຕອບ. ຕ້ອງມາຖາມບັນນາທິການວ່າ ເຂົາເຈົ້າວ່າກິນໄຂ່ແລ້ວສາມາດຕໍ່ຕ້ານເຊື້ອໄວຣັສໂຄໂຣນານີ້ ມັນແມ່ນແທ້ຫວາ? ຖ້າຕິດຕາມໃນລາຍການເມືອງລາວວັນນີ້. ເມືອງລາວວັນນີ້ ອໍ ຕ້ອງເປັນຄວາມລັບ ເປັນຄວາມລັບມື້ແລງເດີ. ມື້ແລງເນາະ ຈົບລາຍການເຮຮາລູກທົ່ງກັນ ຍັງອີກບໍ່ເທົ່າໃດນາທີ ອີກປະມານ 30 ນາທີ ໄດ້ເຫັນກັນແທ້ແນ່ນອນເນາະ. ເບິ່ງທາງເຟສບຸກແລ້ວ ຢ່າລືມຢູທູບເຮົານຳເດີ. ຕໍ່ໄປປຶບ ເຄາະຫ້ອງກ່ອນ ເຄາະຫ້ອງໂຕນີ້ ຕໍ່ໄປອີກໜຶ່ງພະແນກ ພະແນກຕັດຕໍ່. ຂໍອະໄພ ເມື່ອກີ້ນີ້ໂທຄົນເຂົ້າເນາະ ມັນຄ້າງ. ອ້າວ ເຄາະຫ້ອງ ກອກ ກອກ ກອກ. ຕໍ່ໄປປຶບ ໃຫ້ເບິ່ງເບື້ອງຫຼັງ ນີ້ຄືພະແນກຕັດຕໍ່ພວກເຮົາເນາະ. ນີ້ທາງ ອັນນີ້ນີ້ແມ່ນຕັດຕໍ່ລາຍການສະຕາທີວີ ອັນນີ້ແມ່ນບອບບີ້. ສະບາຍດີບອບບີ້. ສະບາຍດີ ສະບາຍດີ. ອັນນີ້ຕັດຕໍ່ລາຍການຫຍັງນະ? ສະໂມສອນຊາວບ້ານ ສະໂມສອນຊາວບ້ານ. ມີຈັກລາຍການເຮົາຕັດຕໍ່? ສາມລາຍການ ສາມລາຍການເນາະ. ຕໍ່ຜູ້ໜຶ່ງ ຕໍ່ມາປຶບ ຂຸນຊ້າງເນາະ ຂຸນຊ້າງ. ສະບາຍດີຂຸນຊ້າງ. ສະບາຍດີ. ອັນນີ້ທີມງານຕັດຕໍ່ ຮັບຕັດຕໍ່ນະ ລາຍການໃດເນາະ? ມິວສິກບູມ ມິວສິກບູມ ເນາະ ເກີດ ແລ້ວກະທຳກິນ ທຳກິນຢູ່ຖິ່ນລາວເນາະ. ຕໍ່ມາກໍຄືໜຸ່ມແກ້ວ ແກ້ວຄຸງແມ່ນບໍ່? ລົງຫ້ອງ ເອີ ວ່າລົງຫ້ອງເນາະ. ເປັນພິທີກອນ ພ້ອມໂປຣດິວເຊີ ພ້ອມຕັດຕໍ່ເອງ ລົງຫ້ອງ ຕັດຕໍ່ເອງ ຕັດຕໍ່ລາຍການຫຍັງ? ລາຍການໂຕເອງ ກິລາກັບໂຕເອງ ກິລາກັບໂຕເອງ. ເຮົາຊິຕັດໃຫ້ທຸກລາຍການເລີຍ ແຕ່ຕັດບໍ່ເປັນນະ. ໜຸ່ມແກ້ວ ຕໍ່ມາ ສະບາຍດີທີມງານໜ່ວຍກຣາຟິກເຮົາ. ເບິ່ງ ຕອນນີ້ເພິ່ນເຮັດຫຍັງເນາະ? ເຮັດກຣາ ຕັດຕໍ່ບໍ່ໂຕນີ້? ໄຕເຕີນ ກ່ຽວກັບງານບຸນຊ້າງບໍ່ນີ້? ງານບຸນຊ້າງ ໂທລະພາບລາວສະຕາເຮົາກຳລັງຊິໄປຖ່າຍທຳເນາະ. ອັນນີ້ແມ່ນໜຸ່ມແກ້ວ ເພິ່ນຕັດຕໍ່ກິລານະ ຕໍ່ກິລາ ເກມກິລາແຫ່ງຊາດ ເກມກິລາແຫ່ງຊາດ. ສາວຄົນງາມເນາະ ອີກໜຶ່ງໄອທີ ນັ້ນກໍຄືສາວລີຄົນງາມ ສາວລີ ເວົ້າສາວມັນຄຽດແດ່ ອາດຈະເປັນເລື່ອງແລ້ວເດ້. ອັນນີ້ແມ່ນຮັບໜ້າທີ່ອັບຄລິບເນາະ ອັບຄລິບລົງແມ່ນບໍ່? ຄລິບ AV ບໍ່? ຄລິບ ຄລິບລາວສະຕາ ຄລິບອັນນັ້ນເນາະ ລົງ ຮັບຄລິບລົງເປັນຢູທູບນະແມ່ນບໍ່? ໂດຍ ຢູທູບຂອງລາວສະຕາແມ່ນຫຍັງ? YouTube ລາວສະຕາ YouTube ລາວສະຕາ ເຢຍວັງທີວີ. ເປັນລາຍການສົດເລີຍ ແລະ ເປັນຄລິບເລີຍກໍມີ. ໂດຍ ໂອເຄ ນີ້ຄືທີມງານນະ ບັບບີ້ນະ ເຖົ້າຄາຫ້ອງການ. ນີ້ໃຫ້ເບິ່ງເບື້ອງຫຼັງເນາະ ວ່າແຕ່ລະພະແນກເພິ່ນເຮັດຫຍັງຢູ່ນະ. ຢ່າລືມກໍແລ້ວກັນ ເບິ່ງແລ້ວກົດຕິດຕາມ ກົດຊັບສະໄຄຣບ໌ຫົວສິງໄຄໃຫ້ແດ່. ເມື່ອກີ້ນີ້ຜູ້ໃດທີ່ວ່າຢາກຈະຮູ້ວ່າໂຄໂຣນາເປັນຫຍັງກິນໄຂ່ແລ້ວຕ້ານເຊື້ອໂຄໂຣນາໄດ້ ບັນນາທິການເຮົາມີຄຳຕອບ ຕ້ອງເບິ່ງລາຍການເມືອງລາວວັນນີ້. ມື້ແລງຮັບໜ້າທີ່ເປັນພິທີກອນ ໜຸ່ມຈອຍກັບໜຸ່ມປ້ອມ. ມາ ບາດນີ້ເຮົາໄປຫ້ອງພິທີກອນ ຫ້ອງພິທີກອນກັນ ຫ້ອງພິທີກອນ ແຕ່ວ່າພວກເຮົານີ້ກໍຈະມີຫຼາຍພະແນກກັນເນາະ ມີຫຼາຍພະແນກ ແຕ່ວ່າແຕ່ລະພະແນກເພິ່ນກະເຮັດວຽກແຕ່ລະໂມງແຕກຕ່າງກັນໄປເນາະ. ຢູ່ນອກນີ້ຈະມິດຊິມໆເນາະ ຈະບໍ່ເຫັນຫຍັງດອກນະ. ລືມເບິ່ງແລ້ວຢ່າລືມກົດຕິດຕາມ ກົດຊັບສະໄຄຣບ໌. ມື້ນີ້ພະນັກງານເຮົາບາງໜ້ອຍໜຶ່ງ ກໍຄືເພາະວ່າມີຖ່າຍທອດສົດທະນາຄານ GDB ນັ້ນເອງເນາະ. ອັນນີ້ແມ່ນຫ້ອງສາງ ຫ້ອງເກັບເຄື່ອງ. ສະບາຍດີອ້າຍສໍ. ສະບາຍດີ. ອັນນີ້ແມ່ນອ້າຍສໍເນາະ ກ່ຽວກັບເລື່ອງຄວບຄຸມໃນການອຸປະກອນອອກເຂົ້າແມ່ນບໍ່ອ້າຍ? ແມ່ນແລ້ວ ແມ່ນແລ້ວ ເນາະ ຕ້ອງໄດ້ມີບັນທຶກແມ່ນບໍ່? ແມ່ນແລ້ວ ຕ້ອງໄດ້ບັນທຶກແຕ່ລະຄັ້ງ ແຕ່ລະຄັ້ງ ແຕ່ລະວຽກຂອງງານເພິ່ນກໍຕ້ອງບັນທຶກໄວ້ເນາະ ບັນທຶກໄວ້ເນາະ ເພື່ອຄວາມເປັນລະບຽບຮຽບຮ້ອຍ ເພື່ອບໍ່ໃຫ້ເຄື່ອງຂອງຕົກເຮ່ຍເສຍຫາຍ ຮັກສາຊັບສິນຂອງບໍລິສັດນະ. ອັນນີ້ແມ່ນເຄື່ອງເຫຼືອໜ້ອຍ ເພາະວ່າຖ່າຍທອດສົດເພິ່ນເອົາເຄື່ອງຊຸດໃຫຍ່ໄປແລ້ວນະ. ອັນນີ້ກໍແມ່ນທາງອ້າຍສໍ. ໂອ້ ຫ້ອງເຈົ້າເຢັນຂະໜາດເລີຍ ເຢັນຂະໜາດ ແອ ໂອເພິນແອເລີຍ ໃສ່ພັດລົມ ມີແຟນ ເພາະລາວມີແຟນ ລາວມີແຟນນະ. ມາ ໄປບ່ອນໃໝ່ບັດ ມາ ແລ້ວບັດນີ້ຫ້ອງອອນແອ ອອນແອກໍຄືສະຕູດິໂອ ສະຕູດິໂອໃຫຍ່ ຫ້ອງເອີ້ນວ່າຫ້ອງສົ່ງ ເຂົາເອີ້ນວ່າຫ້ອງສົ່ງ ຫ້ອງສົ່ງລາວສະຕາ. ເປັນຈັ່ງໃດ? ດຽວໄປເຄາະຫ້ອງສົ່ງກ່ອນບາດໜຶ່ງ ໄປ ຜູ້ໃດຄວບຄຸມຫ້ອງສົ່ງ ປັບ ກອກ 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 ເພາະວ່າຫວ່າງກີ້ນີ້ແມ່ນຫ້ອງຄວບຄຸມກ່ຽວກັບນັ້ນ ບາດນີ້ແມ່ນຫ້ອງອອກອາກາດ ຫ້ອງສົ່ງເຮົານີ້ ທີມງານເຮົາຢູ່ນີ້ ສະບາຍດີ ສະບາຍດີ ແນ່ ທີມງານຫ້ອງສົ່ງຂະໜາດຫຼາຍທີ່ສຸດເລີຍ. ອັນນີ້ນີ້ແມ່ນບ່ອນຫ້ອງສົ່ງ ບ່ອນທີ່ວ່າສົ່ງອອກອາກາດ. ອັນນີ້ແມ່ນຖະໜອມ ສະບາຍດີ. ຮັບໜ້າທີ່ຫຍັງນໍ? ຄວບຄຸມຫ້ອງສົ່ງ. ອັນນີ້ແມ່ນທ່ານລ້ານ ສະບາຍດີ. ອັນນີ້ແມ່ນຮັບໜ້າທີ່ຫຍັງນໍ? ຕິດຕັ້ງສ້ອມແປງເນາະ ຕິດຕັ້ງສ້ອມແປງເລື່ອງໄອທີເນາະ ບໍ່ວ່າຈະເປັນການລົງໂປຣແກຣມ ຫຼືວ່າຄອມພິວເຕີມີບັນຫາອີ່ຫຍັງນີ້ ແມ່ນເພິ່ນເຮັດເບິດ. ນີ້ຄືຫ້ອງສົ່ງ ຫ້ອງອອກອາກາດເນາະ ຫ້ອງອອກອາກາດໂທລະພາບລາວສະຕາ. ມື້ນີ້ໃຫ້ເຫັນເບິດນະ. ມາ ບາດນີ້ຊິກຽມເຂົ້າ ຍັງອີກສາມເພງ ພໍ້ກັນຢູ່ໃນລາຍການເນາະ. ນີ້ ປຳ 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 ຢ່າລືມເດີ ເບິ່ງແລ້ວກົດຕິດຕາມ ກົດຊັບສະໄຄຣບ໌ທາງຊ່ອງຢູທູບໃຫ້ແດ່ເດີ. ຂຽນພາສາອັງກິດວ່າ ກີນ້ອຍລາວສະຕາ ກີນ້ອຍລາວສະຕາ ກີນ້ອຍລາວສະຕາ. ກອກ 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 ກີນ້ອຍລາວສະຕາເນາະ. ມື້ນີ້ໃຫ້ເບິ່ງນີ້ລະຄືເບື້ອງຫຼັງເນາະ ການເຮັດວຽກຂອງແຕ່ລະພະແນກ ແຕ່ລະພະແນກເຮັດວຽກຈັ່ງໃດ. ແຕ່ວ່າມື້ນີ້ນີ້ທີມງານເຄິ່ງໜຶ່ງອອກໄປຖ່າຍທອດສົດຢູ່ໂຮງແຮມແລນມາກເນາະ ເພາະວ່າຖ່າຍທອດສົດກ່ຽວກັບທະນາຄານ GDB ນັ້ນເອງເນາະ. ຕໍ່ມາກໍຄືອັນນີ້ແມ່ນທ່ານຫຼຽນທອງເນາະ ອັນນີ້ແມ່ນຫົວໜ້າພະແນກກ່ຽວກັບບໍລິຫານເນາະ ບໍລິຫານ ຫົວໜ້າພະແນກກ່ຽວກັບບໍລິຫານເນາະ. ນີ້ຄືເບື້ອງຫຼັງຂອງແຕ່ລະທີມງານເຮົາເນາະ ໃຫ້ເບິ່ງກັນ. ຢ່າລືມກົດຕິດຕາມ ກົດຊັບສະ ໝ່ອງຫຼິ້ນໃໝ່. ຢ່າລືມກໍແລ້ວກັນ ຜູ້ໃດທີ່ວ່າຢາກຮູ້ຂ່າວຄາວກ່ຽວກັບເລື່ອງໂຄໂຣນາ ກິນໄຂ່ແລ້ວເປັນຫຍັງຈຶ່ງປ້ອງກັນເຊື້ອພະຍາດໂຄໂຣນາໄດ້ ມື້ນີ້ລາຍການເມືອງລາວວັນນີ້ມີຄຳຕອບນະ. ຫຼັງຈາກຈົບລາຍການເຮຮາລູກທົ່ງຂອງໜຸ່ມກີ້ນ້ອຍນະ ເມືອງລາວວັນນີ້ມີຄຳຕອບ ໂຄໂຣນາ ງຶດ ງຶດ ໂຄໂຣນາ ກອກ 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 ຂໍມາຈາກກ່ອງໜຶ່ງ ກອກ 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 ເຂົ້າມາໃໝ່ ເຂົ້າມາໃໝ່ ປາມ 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 ກອກ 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 ຂອງພິທີກອນໄປໃສໝົດ? ໂອ້ ເຫຼືອແຕ່ຫົວໜ້າພະແນກພິທີກອນເນາະ ໜຸ່ມປ້ອມຢູ່ນີ້ຂະນະນີ້ ເບິ່ງເບື້ອງຫຼັງນະ. ສະບາຍດີດຸກດິກ ດຸກດິກເບິ່ງຢູ່ນະ ດຸກດິກກົດໄປ ອັນນີ້ ໄປເບິ່ງໃສລະ ບໍ່ຮູ້. ເອົາ ໜຸ່ມປ້ອມເນາະ ກຳລັງຊິເຮັດວຽກຢູ່ ແຕ່ວ່າຈົບລາຍການໜຸ່ມກີ້ນ້ອຍເຮຮາລູກທົ່ງແລ້ວ ກໍຈະແມ່ນລາຍການເມືອງລາວວັນນີ້ຂອງໜຸ່ມປ້ອມ. ມື້ນີ້ມີຫົວຂໍ້ວ່າ ຄຳຕອບຂອງໄຂ້ເຊື້ອ ຫຼືວ່າໄວຣັສໂຄໂຣນາ ກິນໄຂ່ແລ້ວປ້ອງກັນໄດ້ບໍ່? ເອົາ ໜຸ່ມປ້ອມມີຄຳຕອບ ເພິ່ນວ່າຄຳຕອບແບບໃດ? ກໍໄດ້ຍິນມາເມື່ອວານນີ້ ຫຼາຍຄົນກໍເວົ້າ ກິນໄຂ່ແລ້ວປ້ອງກັນໄດ້ວ່າຊັ້ນ. ໂອ້ ໂຕນີ້ຂ້າພະເຈົ້າບໍ່ແມ່ນແພດໝໍເດີ ບໍ່ຊ່າງຊິວ່າ. ແຕ່ວ່າມື້ນີ້ມີຄຳຕອບ ທາງທີມງານໜ່ວຍບັນນາທິການເພິ່ນມີຄຳຕອບມາໃຫ້ແລ້ວ. ຕອບມາໃຫ້ເນາະ ວ່າກິນແລ້ວມັນດີແທ້ບໍ່ເນາະ. ຫຼາຍຄົນກໍເອົາເປັນວ່າຊິເຕືອນກັນແລ້ວກັນເນາະ ໃຫ້ຟັງຫູໄວ້ຫູ ໂດຍສະເພາະບໍ່ຢາກໃຫ້ເຊື່ອຫຼາຍໃນໂຊຊຽວເນັດເວີກ ສັງຄົມອອນລາຍ. ຕ້ອງຟັງຫູໄວ້ຫູ ທີ່ສຳຄັນແລ້ວຕ້ອງຟັງແພດຟັງໝໍ. ແລ້ວກໍຂ່າວບາງຂ່າວກໍຕ້ອງໄດ້ມີສະຕິໃນການບໍລິໂພກຂ່າວ ໃນການເສບຂ່າວຫຍັງຕ່າງໆເນາະ ຕ້ອງລະມັດລະວັງກັນຕື່ມໄລຍະນີ້ ເພາະມັນມີຂ່າວແທ້ຂ່າວປອມ. ບາງຄົນກໍເຮັດຂຶ້ນມາເພື່ອຢາກເປັນກະແສ ຢາກໃຫ້ມັນດັງ ເຮັດໃຫ້ສັງຄົມວຸ່ນວາຍວ່າຊັ້ນ. ແມ່ນແລ້ວ ມີສະຕິນຳກັນ ມີສະຕິນຳກັນ. ນັ້ນກໍຄືໜຸ່ມປ້ອມຝາກເນາະ ຝາກໃຫ້ທຸກຄົນ ການທີ່ເບິ່ງຂ່າວທາງໂລກສື່ອອນລາຍກໍຕ້ອງມີສະຕິ. ເອົ້າ ອອກມາກ່ອນ ບາດນີ້ອອກມາໂຕພະແນກຕໍ່ໄປ ພະແນກຕໍ່ໄປ ພາມ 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 ເນາະ. ທາງເທິງກໍຈະເປັນ ເອີ້ນວ່າການຕະຫຼາດເນາະ ຈະເປັນການຕະຫຼາດ ແລ້ວກະພະແນກ ມື້ນີ້ທີມງານເຮົາກໍຖືວ່າອອກໄປຖ່າຍທອດສົດຫຼາຍຄົນເນາະ. ອັນນີ້ແມ່ນພະແນກປະຊາສຳພັນເນາະ ນ້ອງກຳລັງຂຸນວຽກ. ເຂົ້າມາລາວສະຕາກໍຈະໄປເຫັນເພິ່ນກ່ອນໝູ່ໂລດ. ມາປຶບເພິ່ນກໍສະບາຍດີເດ້ ເຫັນບໍ່ ທີ່ຊີ້ແຫຼະ ເພິ່ນມາປຶບນະ. ອ່ະ ມາເບິ່ງຫ້ອງສະຕູເຮົາຕື່ມ ສະຕູໃຫຍ່ເຮົາກຳລັງສ້າງຢູ່ເນາະ. ນີ້ລະ ຈົບລາຍການເຮຮາລູກທົ່ງໄປປຶບ ກໍມາເບິ່ງໂຕນີ້ຕໍ່ນະ. ມື້ນີ້ໂຄໂຣນາມີຄຳຕອບວ່າ ສະເໜີຈາກລາຍການເມືອງລາວວັນນີ້. ນີ້ ເມືອງລາວວັນນີ້ເພິ່ນຊິມີຄຳຕອບ. ມາເບິ່ງວ່ານ້ອງແອນນີ້ຕອນນີ້ເຮັດຫຍັງຢູ່ ນ້ອງແອນນີ້ເຮັດຫຍັງຢູ່ ເບິ່ງນ້ອງແອນນີ້ເຮັດຫຍັງຢູ່ ເບິ່ງນ້ອງແອນນີ້ເຮັດຫຍັງຢູ່. ຈິງຈັງ ຈິງຈັງ ຈິງຈັງນຳຫຍັງເນາະ ບາງ ຕອນນີ້ ນຳໜີ້ ນຳໜີ້ ນີ້ຈິງຈັງນຳໜີ້ ເບື້ອງຫຼັງ ລືມເລີຍບ້ານດົງບ້ານປ່າ ໄດ້ດີມີສຸກ ຄົງລືມທຸກໄປແລ້ວແກ້ວຕາ ລືມຄວາມຮັກ. ອັນນີ້ແມ່ນໜຸ່ມກິນນ້ອຍຈັດລາຍການຢູ່ເນາະ. ຈັກໜ່ອຍກໍເຂົ້າເປັນເບຣກສຸດທ້າຍກັນ ຈາກຈົບນີ້ປຶບ ໂຄໂຣນາມີຄຳຕອບ ເພິ່ນວ່າ ລາຍການເມືອງລາວວັນນີ້ເນາະ. ນີ້ແຫຼະເດີ ບ່ອນໜຸ່ມກິນນ້ອຍຈັດລາຍການເດີ ນ້ອງ. ຫາກຍັງບໍ່ລືມ ຈົ່ງຮີບຄືນບ້ານເກີດເຖີດນາ ຢາກຕັດໃຈໜີໄກເຫີນຫ່າງ ນວນນາງນ້ອງຈົ່ງຫວນຄືນ. ຕຶດ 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 ຜູ້ໃດເບິ່ງແລ້ວຢ່າລືມກົດຕິດຕາມ ກົດຊັບສະໄຄຣບ໌ທາງຊ່ອງຢູທູບໃຫ້ເຮົາແດ່ເດີ ແລ້ວກະທາງເຟສບຸກກໍຕິດຕາມເນາະ ກົດຕິດຕາມ. ນີ້ ຕອນນີ້ເຮົາກຳລັງເປີດເພງຢູ່ເນາະ ກຳລັງເປີດເພງຢູ່ນີ້. ເຈົ້າຄົງລືມເສຍສິນ ລືມກິດທີ່ເຄີຍ ເຫັນເຈົ້າກ່າວອ້າງເອີຍ ລືມເລີຍບ້ານດົງບ້ານປ່າ ໄດ້ດີມີສຸກ ຄົງລືມທຸກ. ຮັບຮອງວ່າມື້ນີ້ບໍ່ມີຜູ້ໃດເຫັນເນາະ ຄລິບນີ້ເນາະ ຜູ້ໃດພາດກໍບໍ່ໄດ້ເຫັນເບື້ອງຫຼັງວ່າເຮົາເຮັດຈັ່ງໃດແດ່ນັ້ນເອງເນາະ. ນີ້ເຫັນບໍ່ ທີມງານເພິ່ນກຳລັງ ນີ້ຄືທີມງານພວກເຮົາເນາະ ກຳລັງກະກຽມເລື່ອງຂໍ້ມູນເຂົ້າລາຍການນີ້. ແຕ່ລະຄົນມີການເຮັດວຽກເນາະ ແຕ່ລະຄົນກະກຽມ. ແຕ່ລະຄົນ ນີ້ ຕໍ່ມາ ນີ້ຄືສາວຕຸ່ນເນາະ ສາວຕຸ່ນເນາະ ກຳລັງເຮັດວຽກເນາະ ຕອນນີ້ຮັບໜ້າທີ່ໃນການຕະຫຼາດ ເປັນໂປຣດິວເຊີເຮົາ. ກຸ້ງລາວບໍ່ເຫັນມັນຄ້າງ ລາວບໍ່ຮູ້ຊິເປີດ ລາວຊິໂປຣເຈັກມັນຢູ່ໃສ. ນີ້ ເລີຍເປີດປາເມັນໃຫ້ລາວ ມີແຕ່ຂະໜາດເພິ່ນລາວບໍ່ເຫັນ. ສາວງາມເນາະ ຄົນເກັ່ງເນາະ ສາວຄົນເກັ່ງ ເຮັດວຽກ. ນີ້ ກ່ອນອອກກຳລັງກາຍກ່ອນ ກຳລັງກາຍ ໄປກຳລັງກາຍ ໄປກຳລັງກາຍ. ນີ້ທີມງານເຮົາກຳລັງເອີ້ນວ່າ ນີ້ແຫຼະ ຂຸ້ນຂ້ຽວໃນການຈັດລາຍການເນາະ ເຊິ່ງຊິເປັນລາຍການໜຶ່ງ ມັນບໍ່ແມ່ນເລື່ອງງ່າຍພີ່ນ້ອງເອີຍ ໃນກະກຽມການເນາະ ໃນກະກຽມການຫາຂໍ້ມູນ ກະກຽມການຕິດຕັ້ງ ມັນບໍ່ແມ່ນທຳມະດາເນາະ ວ່າຊັ້ນຊະ. ແຕ່ລະຄົນແຕ່ລະຝ່າຍນີ້ກໍຖືວ່າເຮັດວຽກໜ້າທີ່ໃຜໜ້າທີ່ມັນຢ່າງຂຸ້ນຂ້ຽວເນາະ ຢ່າງຂຸ້ນຂ້ຽວກັນ. ເອົາລະ ເອົາສ່ຳນີ້ເນາະ ໄດ້ເບິ່ງພໍຫອມປາກຫອມຄໍກັນໄປແລ້ວເນາະ. ຢ່າລືມເບິ່ງແລ້ວກົດຕິດຕາມ ກົດຊັບສະໄຄຣບໃຫ້ແດ່ເດີ. ຕອນນີ້ຂອບໃຈຫຼາຍໆ ບາຍບາຍ.